ວກໍສຽບເຂົ້າ. ປະຕູ ໄດ້ຂອງແທ້ອີກ 12 ໂຕ. ໃສ່ ເອົາຊີມເບິ່ງນ້ອງພອຍ ຊີມ ແຊບບໍ່? ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ເອົາ ນ້ອງພອຍ ສະບາຍດີລຸງປ້າ. ສະບາຍດີລຸງປ້າ. ມື້ນີ້ມາເຮັດຫຍັງ? ໄປເຂົ້າສວນ. ໄປເຂົ້າສວນໄຮ່ ນ້ອງພອຍວ່າ. ມື້ນີ້ກະພາລູກພາເມຍເຂົ້າມາເສຍຫຍ້າໄຮ່ຮອບສາມ ພີ່ນ້ອງເນາະ. ອັນນີ້ແມ່ນຮອບທີສາມແລ້ວ ເຂົາຈະເຂົ້າມາເສຍ. ສຳລັບຮອບທີສາມນີ້ແມ່ນເຮົາຈະເສຍບໍ່ໄດ້ລະອຽດ ພີ່ນ້ອງເນາະ, ແລ້ວກະບໍ່ໄດ້ເສຍແບບເບິດເລີຍເນາະ. ເຮົາຈະຫາເສຍບ່ອນໃດແບບຮົກທີ່ສຸດເນາະ, ບ່ອນໃດແບບເຮົາເບິ່ງບໍ່ຮົກປານໃດເຮົາກໍປະ, ເພາະວ່າລະດູນີ້ໃກ້ຈະ ເຂົ້າຂອງເຮົາຊິອອກຮວງເນາະ, ກຳລັງທ້ອງເນາະ. ເຮົາກໍເຮັດສ່ຳໃດສ່ຳໜຶ່ງນີ້ແຫຼະ, ຫຍ້າໂຕໃດມັນສູງໆ ເຮົາກໍຫາດຶງຫາເສຍຫາທາງແຫຼະ ປະມານນັ້ນແຫຼະ. ຮອບອັນນີ້ນີ້ບໍ່ໄດ້ລະອຽດ, ຮອບທີສາມ ຄືຮອບທີໜຶ່ງທີສອງນີ້ເຮົາເສຍຫຍ້າລະອຽດງາມໆເລີຍ, ແຕ່ວ່າຮອບນີ້ນີ້ເຮົາຈະເສຍສ່ຳໃດສ່ຳໜຶ່ງ ເພາະວ່າເຂົ້າຂອງເຮົາກະເລີ່ມຈະທ້ອງ ເລີ່ມຈະອອກຮວງແລ້ວ. ແລ້ວກະມື້ນີ້ເຮົາກະຖືເຂົ້ານ້ຳມານຳ ມາເຮັດກິນເຮັດຢາກຕາມເດີມຕາມເຄີຍນີ້ແຫຼະ. ແລ້ວກະສຳລັບມານອນໄຮ່ນີ້ເນາະ, ເພາະວ່າມີ FC ບາງຄົນວ່າ ເປັນຫຍັງບ່າວຍືງຄືບໍ່ພາລູກພາເມຍມານອນໄຮ່ແດ່ ເພິ່ນວ່າ. ກໍຄືບ່າວຍືງກະບໍ່ມີເວລາ, ໜຶ່ງມາຊ່ວງນີ້ເປັນຊ່ວງລະດູຝົນຕົກເນາະ, ເຮົາການໄປການມາກໍມັນຍາກ ເພາະວ່າທາງເຮົາຍ່າງນີ້ມັນຂຶ້ນພູລົງຄ້ອຍ. ເອົາມານ້ອງແພງນ້ອງພອຍກໍຄ່ອນຂ້າງຍາກເນາະ, ກໍເລີຍບໍ່ມີເວລາ ບໍ່ມີໂອກາດເນາະ. ແຕ່ວ່າເຮົາກໍເບິ່ງກ່ອນເນາະ, ຖ້າວ່າອາທິດໜ້າອາທິດເນີ ຖ້າມັນບໍ່ຄາວຽກຄາງານ ເຮົາກໍຊິມານອນໄຮ່ອີກເນາະ. ກ່ອນຊິເຂົ້າອອກຮວງອອກຫຍັງ ເຮົາມານອນອີກຈັກປະມານຄັ້ງໜຶ່ງເນາະ ພີ່ນ້ອງເນາະ. ເອົ້າ ບໍ່ຫຼາຍຫາງ, ຈັ່ງໃດກໍໃຫ້ທຸກຄົນຊ່ວຍເປັນກຳລັງໃຈໃຫ້ຄອບຄົວບ່າວຍືງ ແລ້ວກະຊ່ອງຂອງນ້ອງມຸກດາເນາະ, ໃຫ້ຊ່ວຍໄປຕິດຕາມຮັບຊົມ ແລ້ວກະກົດໄລກົດແຊໃຫ້ຊ່ອງຂອງນ້ອງມຸກດາເນາະ, ເພື່ອເປັນກຳລັງໃຈໃຫ້ນ້ອງມຸກດາໄດ້ເຮັດຄລິບຕໍ່ໄປເນາະ. ເອົ້າ ເຮົາກໍຢາກຝາກສ່ຳນັ້ນ, ແຕ່ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວໆເລີຍ. ຕອນນີ້ກະນ້ອງມຸກດາກະອອກໄປເສຍຫຍ້າແລ້ວເນາະ. ພີ່ນ້ອງເບິ່ງຫຍ້ານີ້ມັນຮົກເລີຍ ທັງລຸ່ມຖຽງຂອງເຮົາເລີຍນີ້. ເຮົາກະສ້າງກັບໃບເຂົ້າມັນເຫຼືອງນີ້ ມັນເຫຼືອງມັນເປື່ອຍ ເຮົາກະສ້າງອອກເລີຍເນາະ. ນີ້ ບ່ອນນີ້ແຫຼະ. ແລ້ວສ່ວນຂ້ອຍນີ້ແມ່ນຊິໄປໃສ່ກັບດັກກ່ອນເນາະ. ເພາະວ່າເຂົ້າຂອງເຮົານີ້ເບິດ ໜູກັດກິນ. ຖ້າວ່າເຮົາໄປເຂົ້າເບິ່ງຂ້າງໃນນີ້ ໂອ້ ອະຍະເລີຍເນາະພີ່ນ້ອງເນາະ. ແຕ່ວ່າຍືງກະຫາໃສ່ໄວ້ຊື່ໆ ມັນບໍ່ຄ່ອຍຖືກດອກ. ໜູໂຕແຖວໄຮ່ນີ້ມັນມາກິນເຂົ້າ ຕົ້ນເຂົ້າມັນບໍ່ກິນດອກ ເຫຍື່ອທີ່ເຮົາໃສ່ກັບດັກ. ນີ້ເຮົາເລາະເລີຍຕາມແຄມພຸ້ນອີກ ຫາໃສ່. ຫຼັງຈາກເຮົາໃສ່ແລ້ວຈັກໜ້ອຍ ແລ້ວກໍຈຶ່ງມາເສຍຫຍ້າຢູ່ນີ້ແຫຼະ ໃກ້ໆຖຽງນີ້ ເພາະວ່ານ້ອງພອຍກໍຍັງຢູ່ຖຽງນີ້. ຮົາຊິໄປເອົາກັບດັກເນາະ. ນີ້ ນ້ອງພອຍກໍນັ່ງຫຼິ້ນແຫຼະ. ອັນນີ້ແຫຼະກັບດັກຂອງເຮົານີ້ 20 ລັງກັບດັກ 20 ລັງ. ເຮົາຊິມາໃສ່ເລີຍເນາະ ເອົາເຫຍື່ອຫຍັງ. ສຳລັບເຫຍື່ອທີ່ເຮົາຈະໃສ່ກໍຄືນີ້ແຫຼະພີ່ນ້ອງ ນີ້ ສາລີ ເຮົາຈະເອົາສາລີເນາະ ເພາະວ່າໃສ່ສາລີນີ້ ຝົນຕົກສ່ຳໃດມັນກະບໍ່ເນົ່າບໍ່ເປື່ອຍເນາະ ສາລີນີ້ ເຮົາກະໃສ່ໄວ້ດົນເລີຍ ໃສ່ຢູ່ໄຮ່ນີ້. ນີ້ ກັບດັກນີ້ ຊື້ໃໝ່ໆນີ້ ໃສ່ສອງເທື່ອນີ້ເຂົ້າໝ້ຽງເລີຍພີ່ນ້ອງເນາະ. ໂອ້ ໜ້າຈະແມ່ນເຫຼັກມັນບໍ່ດີເຂົາເຮັດນີ້ ໃສ່ສອງເທື່ອນີ້ເຂົ້າໝ້ຽງເລີຍນີ້ ເສຍດາຍເງິນຊື້ໃໝ່ໆນີ້ ເຂົ້າໝ້ຽງແບບນີ້ນີ້ໃສ່ບໍ່ດົນດອກ. ອັນນີ້ສອງເທື່ອເຮົາໃສ່ເຂົ້າໝ້ຽງເລີຍ. ບັດນີ້ເຮົາກໍຊິມາຕັດເລີຍເນາະນີ້ ຕັດສາລີນີ້ເປັນກ້ອນເປັນກ້ອນເລີຍ ໃຫ້ມັນຄົບຕາມຈຳນວນກັບຂອງເຮົານີ້ 20 ລັງ. ເຮົາຈະຕັດເລີຍນີ້ ໄປແລ້ວ ເຮົາຈະຕັດເປັນກ້ອນເປັນກ້ອນເລີຍນີ້. ຈັກໜ້ອຍບັດເຮົາມາໃສ່ ເຮົາກະສຽບໃສ່ເລີຍນະ. ນີ້ນ້ອງມຸກດານີ້ເສຍຫຍ້າຮອບໆຖຽງ. ນ້ອງພອຍກຳລັງຂົ້ວສາລີມາກິນ. ຂ້ອຍກະຊິເລີ່ມອອກໄປ ນີ້ 10 ລັງກ່ອນ ໃສ່ຫັ້ນເອົາໄວ້ອີກ 10 ລັງ. 10 ລັງອັນນີ້ຂ້ອຍຊິໄປໃສ່ພຸ້ນ ແຖວເທິງຫັ້ນ. ພີ່ນ້ອງເບິ່ງນີ້ ນີ້ໆໆ ບ່ອນມັນກັດມັນກິນຕົ້ນເຂົ້າ. ນີ້ ບໍ່ຮູ້ວ່າຊິໃສ່ແນວໃດ ເພາະວ່ານີ້ໆໆ ແຖວນີ້ ແຖວນີ້ເຕັມ ມັນກິນເບິດ. ແລ້ວເຮົາກະວາງຊະຊາຍນີ້ໆ ພີ່ນ້ອງ ມັນກິນໃໝ່ໆ ໂຕນີ້ນີ້ ຕົ້ນໂຕນີ້. ເຮົາກະວາງໃສ່ຊະຊາຍນີ້ແຫຼະ ບໍ່ຮູ້ວ່າຊິວາງບ່ອນໃດ ໃສ່ຕາມກາງໄຮ່ນີ້ມັນຍາກ. ກໍຄືເຮົາໄປໃສ່ຕາມປ່ານີ້ ເຮົາເຫັນທາງມັນໄປ ແບບນີ້ນີ້ເຮົາບໍ່ຮູ້ວ່າມັນຊິໄປທາງໃດແທ້. ເຮົາກະໃສ່ໄປມົ້ວເລີຍ. ນີ້ແຫຼະ ແລ້ວກະສຽບເຂົ້າສາລີຂອງເຮົາເນາະ. ກະຫາງໃສ່ໄວ້ເລີຍ ແລ້ວກະເອົາເຊືອກມາມັດໃສ່ຕົ້ນເຂົ້າເລີຍ. ໃສ່ມົ້ວເລີຍພີ່ນ້ອງ. ອັນນີ້ມັນລັງສຸດທ້າຍແລ້ວ. ມາວາງໃສ່ເລີຍ. ຕອນນີ້ກະລຽບຮ້ອຍ ເຮົາໃສ່ກັບດັກ ມີແຕ່ເຮົາຊິໄປເສຍຫຍ້ານຳນ້ອງມຸກດາອີກ. ນີ້ ເຮັດຫຍັງນ້ອງພອຍ? ເອົາສຸມໄຟ ສຸມໄຟຫັ້ນ ບໍ່ໃຫ້ມັນມອດ. ສຸມເລີຍ. ອັນນີ້ເຮົາຊິເອົາເຫຼັກແຫວກໄປເສຍຫຍ້າບາດນີ້. ສຸມໄຟໄວ້ເດີນ້ອງພອຍ. ລົມອີກພີ່ນ້ອງ. ເສຍຫຍ້າຮອບໆ ຖຽງໄຮ່ນີ້ແຫຼະນີ້. ນ້ອງມຸກດາເສຍຫຍ້າທາງນັ້ນເນາະ. ໃບເຂົ້ານີ້ມັນເຫຼືອງ ເຮົາຕ້ອງສ້າງອອກ. ຕອນນີ້ເຮົາກະຊິມາພັກທ່ຽງນີ້ ນ້ອງມຸກດານີ້ຍັງເສຍນີ້ ທາງລຸ່ມ. ຫຍ້າມັນກະບໍ່ຄ່ອຍຮົກແຫຼະແຖວລຸ່ມຫັ້ນ ໂຕມັນຮົກຫັ້ນໃກ້ໆຖຽງຫັ້ນນະ. ແຖວລຸ່ມຫັ້ນມີແຕ່ໃບເຂົ້າຫັ້ນ ໃບເຫຼືອງຫັ້ນ ເຮົາສ້າງອອກເລີຍເນາະ ເພາະວ່າຕົ້ນເຂົ້າສູງໆແຖວນີ້ນີ້ ພີ່ນ້ອງອັນບໍ່ເຫັນນີ້ ຕົ້ນເຂົ້າສູງ. ເຮົາກະຊິພັກທ່ຽງ ຫາເກັບພືດຜັກ ເຮັດອາຫານການກິນ. ນີ້ກະເຮົາເລີກຈາກໄປເສຍຫຍ້າ ບັດນີ້ເຮົາຊິມາເກັບພືດຜັກ ຝົນກະຕົກແລ້ວ. ເກັບຍອດໝາກອຶຕາມແຄມໄຮ່ນີ້. ຝົນກະມາແລ້ວພີ່ນ້ອງເອີຍ. ເກັບຜັກອີ່ຕູ ຜັກອີ່ຕູກະຫຼາຍແຖວນີ້. ໃຊ່ ຄ່ອຍລ້າງຜັກ. ຕອນນີ້ກະລຽບຮ້ອຍ ພານ້ອງພອຍລ້າງພືດຜັກເນາະ. ເຮົາຊິມາເຮັດອາຫານການກິນເລີຍພີ່ນ້ອງເນາະ. ນີ້ພີ່ນ້ອງ ໄດ້ຂອງແທ້ນີ້. ອັນນີ້ກໍຄືນົກເນາະ ນົກກະປີດເນາະ ນົກນ້ອຍໆເນາະ. ນີ້ ເຮົາລອງມານັບເບິ່ງວ່າຈັກໂຕເນາະ. ເອົາ ນ້ອງພອຍນັບເບິ່ງ ນ້ອງພອຍນີ້ ຈັກໂຕນີ້ ນ້ອງພອຍເອີຍ. ນີ້ເນາະ ນົກກະປີດ ນັບເດ້ ນັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 9 10 11 12 12 ໂຕ. ເຮົາຊິມາພັກໆໆ ພີ່ນ້ອງເນາະ ເຮົາຊິເອາະແຫຼະ ເຮົາຊິທຳຄວາມສະອາດກ່ອນ ແລ້ວກໍມາພັກເນາະ. ນີ້ແຫຼະພີ່ນ້ອງເນາະ ຂອງຫາກິນຍາກແຫຼະ ເຮັດ ເຮົາຊິມາຕັດເປັນຕອນພໍດີງາມ ແບບເຮົາພັກໆຈັກໜ້ອຍເນາະ. ນີ້ 12 ໂຕລວມທັງໝົດເນາະ ແລ້ວກໍເຮົາຊິມາເອາະໃສ່ນີ້ເນາະ ໃສ່ຍອດບັກອຶເນາະ. ເຮົາຈະຕັດອອກພວກສົບມັນເນາະ. ເຮົາຈະເຊາະໄສ້ມັນອອກເນາະ. ຝົນອັນນີ້ກໍບໍ່ຢຸດບໍ່ເຊົາເລີຍພີ່ນ້ອງ ຕົກເລື້ອຍໆ. ເຮົາຈະມາລ້າງອີກເນາະ ລ້າງແລ້ວຈຶ່ງເອົາມາສັບ ມາພັກ. ມື້ນີ້ເຮົາຈະເອົາມາສັບເລີຍເນາະ. ແຫຼມ ທຳໄມມັນແຫຼມໆ ເອົາ ອັນນີ້ຫຼັງຈາກເຮົາສັບຮຽບຮ້ອຍ ກໍມາໄວ້ໃສ່ໝໍ້ເລີຍເນາະ. ຊອຍຫົວສີໄຄ ບາດນີ້ເຮົາຊິມາຕຳ ມາພິກກະທຽມເນາະ. ຈາເຮົາຕຳ ຕຳ ຕຳ ໃສ່ຫົວສີໄຄ ຕຳເລີຍ. ຈັບ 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 ເບິ່ງໜຶ່ງ ຈັບ ເອີ ໃຫ້ມັນເຮຍ ຈັບ ຕຳ. ອ້າວ ໄດ້ແລ້ວນ້ອງພອຍ ພໍແລ້ວ ສຳຄັນ. ເຮົາຊິມາປຸງເລີຍເນາະ ພີ່ນ້ອງເນາະ. ອັນນີ້ນ້ອງພອຍໃສ່ໝາກພິກ ເອົາໃສ່ເລີຍ ແລ້ວກໍໃສ່ແປ້ງນົວ ເອົາລະ ອັນນີ້ແປ້ງນົວ ໃສ່ໝາກພິກກະທຽມທີ່ຕຳມາກິນແຫຼະ ຫົວສີໄຄ ອັນນີ້ໃສ່ເກືອ ພໍລະ ເກືອສ່ຳນີ້ເນາະ. ອ້າວ ເຂົ້າຫຼົ່ນເລີຍນ້ອງພອຍ ເອີ ຈັບເຂົ້າຫຼົ່ນ ເອີ ປະສົມ ໃສ່ຫົວສີໄຄອີກເນາະ ແລ້ວກໍໃສ່ນີ້ພີ່ນ້ອງ ຂະໜໍ່ກ່ອນ ໃສ່ລົງໄປເລີຍ ຈັກໜ້ອຍຈຶ່ງໃສ່ນ້ຳ. ເອົາມານີ້ ພໍເຂົ້າຫຼົ່ນ ເປັນບໍ່ ເຂົ້າຫຼົ່ນບໍ່? ບໍ່ແມ່ນແນວນັ້ນ ແບບນີ້ ແບບນີ້ ນີ້ ແບບນີ້. ເອົາ ເຮັດເບິ່ງ. ເອີ ເຂົ້າຫຼົ່ນໃຫ້ມັນທົ່ວເລີຍນ້ອງພອຍ. ໃສ່ນ້ຳບາດນີ້ ປະມານນີ້ແຫຼະ ໃສ່ນ້ຳເນາະ ເຢດອງໃຫ້ເນາະ. ໄດ້ແລ້ວ ສ່ຳຫັ້ນນ້ອງພອຍ. ອ້າວ ຄ້າງເລີຍນ້ອງພອຍ. ອນນີ້ເຮົາກໍມາບິຍ້ອນບັກອຶເນາະ. ອັນນີ້ກະອາຍມັນຂຶ້ນແລ້ວເນາະ ຕອນນີ້ກະໃກ້ຊິສຸກແລ້ວພີ່ນ້ອງເນາະ. ພີ່ນ້ອງເອີຍ ເປີດມາແລ້ວກະຫອມກຸ້ມເລີຍພີ່ນ້ອງເນາະ ເປາະນົກ. ບາດນີ້ເຮົາກະຊິມາໃສ່ຍອດບັກອຶເລີຍເນາະ. ໃສ່ຍອດບັກອຶເລີຍ. ຈັກໜ້ອຍຈຶ່ງຕື່ມນ້ຳອີກ ນີ້ນ້ຳມັນຊິບົກໆແລ້ວ. ຕອນນີ້ກະສຸກລຽບຮ້ອຍແລ້ວພີ່ນ້ອງເນາະ. ສຸດທ້າຍນີ້ໃສ່ຜັກອີ່ຕູ່ ຖືວ່າສຳເລັດເສັດສິ້ນ. ເປາະນົກພີ່ນ້ອງເນາະ ເປາະຊີ້ນນົກ ແລ້ວກະໃສ່ຍອດບັກອຶເນາະ. ນີ້ ລຽບຮ້ອຍພີ່ນ້ອງເນາະ. ນີ້ກໍຈະປົງເລີຍ. ແລ້ວກໍມາຕັກໃສ່ຖ້ວຍ. ບາດນີ້ເຮົາຊິເທນ້ຳໃສ່ເລີຍ. ລຽບຮ້ອຍພີ່ນ້ອງເນາະ. ໂອ້ ຫອມໆເລີຍພີ່ນ້ອງເນາະ. ເອົາ ຊີມເບິ່ງນ້ອງພອຍ ຊີມ. ຈັ່ງໃດ ແຊບບໍ່? ຫື? ແຊບບໍ່? ເອົາ ໄປເອີ້ນແມ່ ໄປເອີ້ນແມ່ມາກິນເຂົ້າ ໄປ. ຮ້ອງອີກ. ແລ້ວແຫຼະ ນ້ອງພອຍເອີ້ນແມ່ມາກິນເຂົ້າ. ນີ້ເຮົາຊິມາປາດໝາກນັດອີກ. ໂອ້ ເກືອບຕົກ. ຈ້າ ຈ້າ ຈ້າ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ. ອັນນີ້ເອາະນົກເນາະ ໃສ່ຍອດບັກອຶເນາະ ຊິເອີ້ນເອາະເອີ້ນແກງກະໄດ້ພີ່ນ້ອງເນາະ ເອີ້ນຕົ້ມເນາະ. ແລ້ວກະມີໝາກແຕງ ບໍ່ແມ່ນໝາກແຕງ ຂໍອະໄພ ໝາກນັດເນາະ. ແລ້ວກະສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ແລ້ວກະເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາເດີພີ່ນ້ອງ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍເອີ້ນລຸງປ້າມາກິນເຂົ້າ. ເອົາ ມາເດີ ມາກິນເຂົ້າທ່ຽງນຳກັນ. ເອົາ ມາເດີທຸກຄົນ ມາກິນເຂົ້າທ່ຽງນຳກັນ. ກິນ ອາຫານເມນູດຽວມື້ນີ້ ແຕ່ວ່າອາຫານແຊບ. ກິນ ກິນ ນ້ອງພອຍ ເອົາເຂົ້າ ເຕົ້າ ອະບອຍຈ້າ. ໂອ້ຍ ບານເບືອເບືອ ບານເລີຍ. ໄອ້ມັນນະ ຢອມແມັກ ບໍ່ຢາກ. ຫຼັງຈາກເຮົາກິນເຂົ້າກິນນ້ຳລຽບຮ້ອຍເນາະ ເຮົາກະມາກິນໝາກນັດ